ມື້ນີ້ກະມາອັບເດດ ຫຼັງຈາກຂຶ້ນເຮືອນໃໝ່ໄປມື້ວານນີ້ເນາະ ທາງຄອບຄົວນ້ອງແນນນາ ພີ່ນ້ອງເອີຍເນາະ ກະຊິມາແຈ້ງຂ່າວດີເພິ່ນເນາະ ທາງແມ່ຄຳຕາເພິ່ນ ພີ່ນ້ອງ. ຕັດພາບມາກະເຫັນນ້ອງແນນນາກຳລັງໜຶ້ງເຂົ້າ. ສະບາຍດີນ້ອງແນນນາ. ເຮັດຫຍັງນະ? ໜຶ້ງເຂົ້າແລງບໍ? ໂດຍ. ໜຶ້ງເຂົ້າ ພີ່ນ້ອງເອີຍ ເປັນອາຍທ່ອນໆ. ໄປໃສແມ່? ໄປໃສລະ? ຢູ່ເຮືອນ. ເປັນແນວໃດ ນອນເຮືອນໃໝ່ມື້ຄືນນີ້ ຝັນຫຍັງແດ່? ບໍ່ໄດ້ຝັນຫຍັງ. ຫຼັບສະບາຍດີ? ໂດຍ. ຄືວ່າຝັນເລກຫົກໂຕຊັ້ນດອກ ກຳລັງຊິມາຂໍນຳ. ເອົາ ສະບາຍດີ. ສະບາຍດີ. ເປັນຈັ່ງໃດນອນເຮືອນໃໝ່? ຫຼັບຢູ່. ຫຼັບສະບາຍ? ໂດຍ. ໂອ້ ຄືວ່າຝັນເລກຫົກໂຕ ບໍ່ໄດ້ຝັນບໍ? ບໍ່ ບໍ່ຈັກຄວາມຝັນນອນ. ຫຼັບຄັກຂະໜາດ. ຫຼັບ ເນາະ. ມື້ນີ້ກະຊິມາແຈ້ງຂ່າວດີເດີ. ໂດຍ. ຮູ້ວ່າຂ່າວດີຫຍັງ? ບໍ່ຮູ້. ກະໄດ້ຍິນຜູ້ໃຫຍ່ເພິ່ນວ່າຄ່າວໆ ເພິ່ນກະໂທມາບອກວ່າລະເນາະວ່າ ຊິ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະມາອັບເດດ ຫຼັງຈາກຂຶ້ນເຮືອນໃໝ່ໄປມື້ວານນີ້ເນາະ ທາງຄອບຄົວນ້ອງແນນນາ ພີ່ນ້ອງເອີຍເນາະ ກະຊິມາແຈ້ງຂ່າວດີເພິ່ນເນາະ ທາງແມ່ຄຳຕາເພິ່ນ ພີ່ນ້ອງ. ຕັດພາບມາກະເຫັນນ້ອງແນນນາກຳລັງໜຶ້ງເຂົ້າ. ສະບາຍດີນ້ອງແນນນາ. ເຮັດຫຍັງນະ? ໜຶ້ງເຂົ້າແລງບໍ? ໂດຍ. ໜຶ້ງເຂົ້າ ພີ່ນ້ອງເອີຍ ເປັນອາຍທ່ອນໆ. ໄປໃສແມ່? ໄປໃສລະ? ຢູ່ເຮືອນ. ເປັນແນວໃດ ນອນເຮືອນໃໝ່ມື້ຄືນນີ້ ຝັນຫຍັງແດ່? ບໍ່ໄດ້ຝັນຫຍັງ. ຫຼັບສະບາຍດີ? ໂດຍ. ຄືວ່າຝັນເລກຫົກໂຕຊັ້ນດອກ ກຳລັງຊິມາຂໍນຳ. ບໍ່ໄດ້ຝັນເລກຝັນເບີຫຍັງເລີຍເນາະ. ໂດຍ. ຫຼັບສະບາຍດີ? ໂດຍ. ຄັກຢູ່ບໍ່ນອນ? ຄັກ. ໂດຍ ພີ່ນ້ອງເອີຍເນາະ ກໍຖືວ່າເສັດສິ້ນໃນການຂຶ້ນເຮືອນໃໝ່ແລ້ວ ພີ່ນ້ອງເນາະ. ກະນີ້ແຫຼະ ພີ່ນ້ອງເອີຍ ກໍຊິມາອັບເດດເບິ່ງ ແລ້ວກະມາແຈ້ງຂ່າວດີເດີ. ໂດຍ. ແມ່ໄປໃສລະແມ່? ຢູ່ເຮືອນ. ຢູ່ເທິງເຮືອນນີ້? ໂດຍ. ດຽວກະຊິໄປເບິ່ງເພິ່ນກ່ອນ ພີ່ນ້ອງ ແລ້ວກະຊິແຈ້ງຂ່າວດີເພິ່ນ. ດຽວເຮົາຈະຂຶ້ນໄປເບິ່ງເທິງເຮືອນເພິ່ນອີກທີໜຶ່ງ ພີ່ນ້ອງເອີຍ. ໂອ້ ນີ້ ຄັກອີ່ຫຼີ. ໄປທາງໃດແລ້ວ? ໂອ້ ເຂົ້າຂອງເພິ່ນຕັ້ງຫຼາຍອີ່ຫຼີ. ສະບາຍດີ. ເດີ ເຮັດຫຍັງຢູ່? ໂອ້ ຄັກອີ່ຫຼີເນາະ ເນາະ. ແມ່ນ. ໂອ້ ນອນອັນນີ້ບໍ່ກັນນັ້ນນະ? ນີ້ ນອນຫ້ອງນີ້ແຫຼະເນາະ. ໂດຍ. ເອົາ ສະບາຍດີ. ສະບາຍດີ. ເປັນຈັ່ງໃດນອນເຮືອນໃໝ່? ຫຼັບຢູ່. ຫຼັບສະບາຍ? ໂດຍ. ໂອ້. ຄືວ່າຝັນເລກຫົກໂຕ ບໍ່ໄດ້ຝັນບໍ່? ບໍ່ ມາຈັກຄວາມຝັນນອນ ຫຼັບຄັກຂະໜາດ ຫຼັບ ເນາະ. ແມ່ນ. ກໍຍອມຮັບເນາະ ວານນີ້ເຂົ້າຂອງຫຼາຍອີ່ຫຼີເນາະ ເພິ່ນເນາະ ຊ່ອຍເນາະ. ແມ່ນ. ອໍ ໂທ້ ໂດຍ ຜົມແພປົກ ແມ່ນໄງ ມຸ້ງໝອນ ແພຕະຫຼອກຕະໂຫຼນີ້ກໍແມ່ນເບິດເນາະ ເພິ່ນມາຊ່ອຍ. ແມ່ນ. ອໍ ໂທ້ ພີ່ນ້ອງເອີຍ ພາກັນນອນອັນນີ້ເບິດສອງບໍ່ ຫຼືນອນຄົນລະຫ້ອງ? ເບິດສອງ. ຄັກອີ່ຫຼີພີ່ນ້ອງເອີຍ ສະບາຍແລ້ວບາດນີ້ເນາະ. ໂດຍ. ສະບາຍແລ້ວ ອັນເຮືອນອັນເສັດແລ້ວເນາະ. ໂດຍ. ກະພໍດີບ່ອນຢູ່ເພິ່ນເຕັນເກົ່າຂາດພໍດີເນາະ ຫຼັງຄາຫຼັງເຄີເນາະ ຂາດວານນີ້. ທັງລົມທັງຝົນເຫັນ ເນາະ ມັນເລີຍລົມວານນີ້. ອັນແພບັດອັນນັ້ນຄືມາ ພອຍແທ້ພີ່ນ້ອງເອີຍ ຈັບກໍພອຍໄດ ໋. ຂາດໄວອີ່ຫຼີເນາະ. ໃຄແຕ່ວ່າແລ້ວເຮືອນແລ້ວຊານກ່ອນເນາະ. ແມ່ນ. ດີໃຈນຳຊຸມເພິ່ນໄດ້ຂຶ້ນເຮືອນອັນກ່ອນເນາະ ກ່ອນ ພໍດີແພບັດທີ່ເຮົາຊື້ມາແຕ່ກີ້ມັນເປື່ອຍເລະເບິດທີ່ເລີຍເນາະ. ແມ່ນ. ໄວເລີຍພີ່ນ້ອງເອີຍເນາະ. ໂດຍ. ເປື່ອຍຄັກເລີຍ ມັນພອຍ ຖືກຝົນແລະຖືກແດດແລ້ວມັນພອຍ. ໂດຍ. ແພບັດມັນບໍ່ໄດ້ມາ. ກະອັນແບບວ່າມື້ວານນີ້ກະປະທັບໃຈອີ່ຫຼີ ພີ່ນ້ອງເອີຍ ປະທັບໃຈຄົນ ອັນຊາວບ້ານເພິ່ນກະອັນມາຊ່ວຍເຫຼືອກັນເຕັມທີ່ອີ່ຫຼີເນາະ. ບ້ານເຈົ້ານີ້ຄັກອີ່ຫຼີເນາະ. ໂດຍ. FC ເພິ່ນກະອັນຍ້ອງຫຼາຍວ່າຊາວບ້ານເພິ່ນພ້ອມພຽງກັນອີ່ຫຼີຊ່ວຍເຫຼືອເຈົ້າເນາະ. ໂດຍ. ເພິ່ນຄົງສົງສານເນາະ. ແມ່ນ. ໂດຍ. ມື້ນີ້ກະຊິມາແຈ້ງຂ່າວດີເດີ. ໂດຍ. ຮູ້ວ່າຂ່າວດີຫຍັງ? ບໍ່ຮູ້. ກະໄດ້ຍິນຜູ້ໃຫຍ່ເພິ່ນເວົ້າຄ່າວໆ ເພິ່ນກໍໂທມາບອກວ່າລະເນາະ ວ່າອັນຊິເຈາະນ້ຳບາດານໃຫ້ວ່າ. ໂດຍ. ດີໃຈຢູ່ບໍ່? ດີໃຈ ດີໃຈຫຼາຍເລີຍ. ຍາກມາອາບນ້ຳກະ ອັນນ້ຳຫຼາຍແລ້ວ ບໍ່ທັນລົງໄປອາບຢູ່ເຊ. ເຊເປັນຕາຢ້ານເນາະ. ຢ້ານ. ນ້ຳຫຼາຍຢ້ານ. ນ້ຳຫຼາຍກໍຢ້ານເນາະ. ແມ່ນ. ນ້ຳແລ້ງກໍເປັນຕາຢ້ານຢູ່ບໍ່? ຍາມແລ້ງໄຄໆແດ່. ແຕ່ວ່ານ້ຳໃສ ໃສຈິງໆ ນ້ຳໃສ. ແຕ່ວ່າເພິ່ນວ່າ ຟັງເບິ່ງກ່ອນສິ້ນເດືອນນີ້ແຫຼະ ແຕ່ວ່າໃຫ້ມາແຈ້ງກ່ອນ ເພິ່ນວ່າເນາະ ແຈ້ງຂ່າວດີກ່ອນເນາະ. ໂດຍ. ອັນບາດນີ້ໄດ້ນ້ຳບາດານ. ໂດຍ. ກໍຄົງຊິດີຂຶ້ນເນາະ. ໂດຍ. ຄົງບໍ່ໄດ້ໄປຫາ ຫາຢ້ານແຕ່ຢ່າງດຽວເນາະ. ຮູ້ວ່າຢ້ານຫຍັງ? ຢ້ານມັນເຄັມ. ເຄັມກະຕາມມັນຈະເປັນ ຖ້າເຄັມກະເຄັມ. ເຈົ້າຊິອາບໄດ້ບໍ່ ຄຳນ້ຳເຄັມມັນ? ຍັງວ່າອາບໄດ້ຢູ່. ກໍລອງເຈາະເບິ່ງເນາະ. ໂດຍ. ແຕ່ວ່າອັນທາງອັນລົດເຈາະນ້ຳບາດານເພິ່ນກໍຊິຮັບປະກັນໃຫ້ຢູ່ແລ້ວຫວາເນາະ ຄັນເຈາະບໍ່ໄດ້ ຫຼືວ່າມັນເຈື່ອນໄວອີ່ຫຍັງນີ້ ແຕ່ວ່າເພິ່ນວ່າຊິໃສ່ກັນເຈື່ອນໃຫ້ ເພິ່ນວ່າ ຊິໃສ່ທໍ່ລົງໄປຈົນຮອດຫີນດານພຸ້ນວ່າ. ກັນເຈື່ອນ ຖ້າມັນມີດິນຊາຍຫຼາຍກໍຊິໃສ່ກັນເຈື່ອນໃຫ້ ເພິ່ນວ່າ. ມັນຈັ່ງອັນທົນ ເພິ່ນວ່າ. ໂດຍ. ແລ້ວເພິ່ນຮັບປະກັນໃຫ້ ເພິ່ນເວົ້າຢູ່. ດຽວເຮົາກໍຕ້ອງສອບຖາມລາຍລະອຽດ ແລ້ວກໍຊິເວົ້າກັບເພິ່ນໃໝ່ອີກທີໜຶ່ງເນາະ. ໂດຍ. ໂດຍ. ແລ້ວກະອັນເບິ່ງລາຍລະອຽດຕົວຈິງພີ່ນ້ອງເນາະ ກະວ່າຮອດມື້ຮອດຍາມກ່ອນເນາະ. ໂດຍ. ເພາະແຕ່ວ່າເພິ່ນກໍເວົ້າຄ່າວໆ ເພິ່ນບໍ່ທັນໄດ້ຝາກເງິນມາຢູ່ເດີ. ໂດຍ. ກໍມາແຈ້ງຂ່າວດີເຈົ້າກ່ອນ ຫຼັງຈາກຂຶ້ນເຮືອນໃໝ່ເນາະ ກໍມີຂ່າວດີເຂົ້າມາກໍດີອົກດີໃຈນຳເດີ. ດີໃຈຫຼາຍ. ແມ່ນ ເລື່ອງຂອງອັນ ຄິດວ່າຊິບໍ່ໄດ້ສ່ຳນີ້. ນີ້ກໍດີໃຈຈົນ ໂດຍ ດີໃຈນະສ່ຳນີ້ເນາະ. ດີໃຈ ໂອ້. ເປັນຈັ່ງໃດ ອັນມື້ວານນີ້ ຄິດວ່າຄົນຊິມາຫຼາຍບໍ່ ຫຼືຄິດວ່າຄົນຊິມາ ບໍ່ໄດ້ຄິດ. ບໍ່ໄດ້ຄິດເລີຍ. ບໍ່. ມື້ວານນີ້ໄດ້ໄປເລົ່າເຂົາບໍ່ ຫຼືເຂົາມາເອງວານ? ເຂົາມາເອງ. ມາເອງແນ່ເນາະ. ໂດຍ. ຫຸ້ມຜຶກມາເລີຍເນາະ. ແມ່ນ. ປ້າໂທ້ ພີ່ນ້ອງເອີຍ. ພວກອັນມາເຮັດກະທ່ອມຫັ້ນເດ້. ນັ້ນແຫຼະ. ເຮືອນສອງເຂົາມາສອງ. ເຮືອນສອງເຂົາມາສອງ ເຮືອນສາມເຂົາມາສາມເນາະ. ບ້ານລຳທວຍຝັ່ງນີ້ເຂົາຊ່ອຍກັນດີເນາະ ມາເບິດບ້ານເລີຍພີ່ນ້ອງເອີຍ. ວານນີ້ກະທາງອັນບ່າວຫຼ້າກະໄດ້ຊື້ເຂົ້າຂອງເນາະ ວ່າຈະເປັນຜ້າຫົ່ມເພປົກ ແລ້ວກະອັນນ້ຳວົງນ້ຳຫວານສັ່ງໃຫ້ເຕັມທີ່ເລີຍ ໂດຍ ອີ່ມໜຳສຳລານກັນພໍດີເນາະ. ໂດຍ. ເນາະ ກະເປັນເງິນສົມທົບອັນຂຶ້ນບ້ານໃໝ່ ກະເປັນເງິນທາງແມ່ທ່ອນແກ້ວພີ່ນ້ອງເອີຍ ທີ່ວ່າຊ່ວຍຊື້ເຂົ້າຂອງຂຶ້ນບ້ານໃໝ່ໃຫ້ເພິ່ນພີ່ນ້ອງເອີຍເນາະ. ໂດຍ. ແລ້ວກະເຮັດອັນຊື້ນ້ຳ ອັນນ່າ ນ້ຳຫວານ ນ້ຳແດງ ນ້ຳຂຽວພີ່ນ້ອງ ແລ້ວກະເຮັດອັນນ້ຳຫວານເນາະ. ແມ່ນ. ຫວານສາຄູ. ແມ່ນ. ພີ່ນ້ອງເອີຍ ກະຜ່ານພົ້ນໄປດ້ວຍດີ. ໂດຍ. ຄັກອີ່ຫຼີເນາະ ທາງບ່າວຫຼ້າກະດີໃຈນຳເດີ. ໂດຍ. ກະຍັງເຫຼືອແຕ່ຖ້າເຈາະນ້ຳບາດານແລ້ວ ແລ້ວກະເກາະອອກອັນເຮືອນຄົວອັນຫັ້ນເນາະ. ແມ່ນ. ຊ່າງວ່າ ອັນນ່າ ເພິ່ນມີເສົາ ມີໄມ້ ມີຫຍັງໃຫ້ຄົບຮຽບຮ້ອຍເພິ່ນວ່າ. ໂດຍ. ອັນເກາະອອກໄປ ເກາະເຮືອນຄົວອອກໄປຫັ້ນນະ. ແມ່ນ. ເພິ່ນວ່າ 4 ລ້ານໜຶ່ງນະ ເພາະວ່າສັງກະສີທາງຊຸມເຮົາມີແລ້ວເນາະ. ໂດຍ. ກະເບື້ອງອັນອາລູຊິງສັ່ງໄວ້ແລ້ວພີ່ນ້ອງ. ແມ່ນ. ພໍດີມັນຖືກຢູ່ເກົ້າແຜ່ນກະພໍດີ. ໂດຍ. ອັນເກາະເປັນເຮືອນຄົວກະໂອເຄໄດ໋ເນາະ. ແມ່ນ. 4 ລ້ານເພິ່ນເວົ້າກັບບ່າວຫຼ້າເນາະ. ໂດຍ. ແຕ່ກະຍັງບໍ່ມີງົບເຂົ້າມາຢູ່ດອກພີ່ນ້ອງເອີຍ ຍັງບໍ່ມີງົບເຂົ້າມາຈັກເທື່ອຢູ່ພີ່ນ້ອງເອີຍເນາະ. ແຕ່ກະໄດ້ຍິນຊ່າງເພິ່ນເວົ້າຊັ້ນນັ້ນ ມັນກະໂອເຄ ລາຄາ 4 ລ້ານ ແຕ່ວ່າໄມ້ຂອງເພິ່ນ ເພິ່ນກະເຮັດໃຫ້ຫຍັງຮຽບຮ້ອຍຫຍັງຫັ້ນນະ. ໂດຍ. ແຕ່ 4 ລ້ານມັນກະຖືກຢູ່ 200 ໂດລາພີ່ນ້ອງເອີຍ ແຕ່ວ່າມັນກະຍັງບໍ່ມີງົບພີ່ນ້ອງ ຊິເຮັດຈັ່ງໃດເນາະ ສູ້ໆ ອົດເອົາກ່ອນເນາະ. ໂດຍ. ທີ່ມາແຈ້ງກະຜູ້ໃຫຍ່ເພິ່ນເວົ້າຄ່າວໆ ເລື່ອງອັນນ້ຳບາດານເນາະ ເພິ່ນກະໃຫ້ ເພິ່ນກະວ່າ ແມ່ຊິເຮັດໃຫ້ເດີ ເພິ່ນວ່າ ທາງແມ່ຕູ້ອານົງເດີ. ໂດຍ. ແມ່ຕູ້ນົງ ອັນຄຳບຸນເຮືອງ USA ພີ່ນ້ອງເອີຍເນາະ. ໂດຍ. ເພິ່ນກະໄດ້ບອກໃຫ້ບ່າວຫຼ້າມາແຈ້ງຂ່າວດີນຳເຈົ້າ. ໂດຍ. ກະຍັງມີຫ້ອງນອກຫ້ອງນ້ຳກະຍັງບໍ່ໄດ້ເນາະ. ໂດຍ. ແຕ່ໄດ້ຂ່າວວ່າບ່າວນ້ອຍວ່າມີງົບ 2 ລ້ານບໍ່ ເຮັດຫ້ອງນ້ຳເນາະພີ່ນ້ອງເອີຍ. ທາງບ່າວນ້ອຍກະເພິ່ນມີງົບຢູ່ 2 ລ້ານກີບພີ່ນ້ອງເອີຍ ເຮັດຫ້ອງນ້ຳ ແຕ່ວ່າມູນຄ່າຂອງຫ້ອງນ້ຳມັນກະຖືກຢູ່ 10 ປາຍລ້ານໄດ໋. ມັນແພງນຳຫີນ ນຳຊາຍເນາະ ແລ້ວກະບລັອກພີ່ນ້ອງເອີຍ ບລັອກ ແລ້ວກະປູນ ສຳຄັນສຸດ ແລ້ວກະຄ່າສ້າງເນາະ. ມັນກະເປັນງານປູນຫັ້ນແຫຼະພີ່ນ້ອງເນາະ. ຈ້າງສ້າງກະຄົງຊິອັນແພງຢູ່ພີ່ນ້ອງ ເບິ່ງຊົງກະເນາະ ເລື່ອງຫ້ອງນ້ຳເນາະ. ໂດຍ. ແຕ່ໂອເຄແລ້ວ ສ່ຳນີ້ເຮົາໄດ້ເຮືອນໄດ້ຊານ ແລະມີບ່ອນຢູ່ອາໄສທີ່ໝັ້ນຄົງ ໂຕເກົ່າກະຂາດພໍດີເລີຍເນາະ. ເກັບເຂົ້າຂອງຂຶ້ນມາພີ້ເບິດເລີຍແລ້ວເນາະ. ແມ່ນ. ຍັງເຫຼືອແຕ່ໝໍ້ໜຶ້ງໝໍ້ແກງເນາະ. ໂດຍ. ດີແຫຼະ ສູ້ໆເດີ ອົດເອົາກ່ອນ. ໂດຍ. ເນາະພີ່ນ້ອງເນາະ. ເອົາ ໂອເຄເດີ ອັນກະເນາະພີ່ນ້ອງ ຢາກໃຫ້ເຈົ້າຂອບບຸນຂອບຄຸນຜູ້ໃຫຍ່ທຸກໆທ່ານເດີທີ່ຊ່ວຍ ໂດຍເດີ ອັນຜູ້ທີ່ຊ່ວຍມາຜ່ານຊ່ອງວາລະກະມີ ອັນຫຼັກໆແລ້ວກະຄືທາງເອື້ອຍລີຊາເດີ. ໂດຍ. ອັນຫຼັກໆແລ້ວເພິ່ນຊ່ວຍຫຼາຍກວ່າໝູ່ເນາະ ພັນປາຍກວ່າຫຼຽນ ເກືອບ 2000 ພຸ້ນແຫຼະເນາະ. ຕໍ່ມາກະອ້າຍບຸນເກີດເນາະ ເພິ່ນກະຊ່ວຍ 500 ຫຼຽນ ສົມທົບຊື້ໄມ້ເນາະ. ແລ້ວກະອ້າຍສົງຄາມກະ 500 ຫຼຽນ ແລ້ວກະແມ່ຕູ້ອານົງກະຊ່ວຍສົມທົບເຂົ້າມາກະ 100 ຫຼຽນເນາະ. ພໍດີທາງວາລະກະໄດ້ສັ່ງຊື້ອາລູຊິງເນາະ ເງິນເພິ່ນກັບເງິນເອື້ອຍຈັນກະປະມານ 7000 ບາດ ພີ່ນ້ອງເອີຍ ຈາກຮົງກົງເດີ ໂດຍ ທີ່ວ່າສົມທົບຊື້ອັນນັ້ນເນາະ. ໂດຍ. ແລ້ວກະແມ່ທ່ອນແກ້ວເນາະ ໂດຍ ເພິ່ນກະຊື້ເຂົ້າຂອງບັນເທົາທຸກເນາະ ວ່າຈະເປັນ ໂດຍ ຂຶ້ນເຮືອນຂຶ້ນຊານ ວານໃນຜົມແພປົກເນາະ. ໂດຍ. ອັນນີ້ປະສົບຄວາມສຳເລັດໄດ້ກະເພາະຜູ້ໃຫຍ່ໃຈດີເດີ. ໂດຍ. ເພາະອັນ ເພາະສຸເພິ່ນເນາະ ທີ່ເຈົ້າອັນມີເຮືອນມີຊານໃນວັນນີ້ເນາະ. ເອົ້າ ກໍຢາກໃຫ້ເຈົ້າຂອບບຸນຂອບຄຸນຜູ້ໃຫຍ່ທຸກໆທ່ານເດີ. ຂອບບຸນຂອບຄຸນຜູ້ໃຫຍ່ທຸກໆທ່ານ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ອາຍຸໝັ້ນຂວັນຍືນ. ສາທຸ ພີ່ນ້ອງເອີຍເນາະ. ເອົ້າ ໂອເຄ ເຮົາກໍຊິລົງໄປອັບເດດເບິ່ງຂ້າງລ່າງອີກທີໜຶ່ງ ພີ່ນ້ອງເອີຍເດີ. ໄປເບິ່ງຫຼັງຄາ ອັນ ບ່ອນອັນນະເກົ່າ ກະຕ໊ອບເກົ່າເພິ່ນນະພີ່ນ້ອງ. ເປີດໄປພໍດີເລີຍ ເບິ່ງດູ ມ້າງເບິດເລີຍ ລົມພັດ ພີ່ນ້ອງເອີຍ. ມື້ນີ້ກໍແປກອີ່ຫຼີ ລົມໜາວເຂົ້າມາແລ້ວ ພີ່ນ້ອງເອີຍ. ມື້ວານນີ້ຝົນຕົກຢູ່ ມື້ນີ້ພັດມີລົມ ອາກາດແຫ້ງ. ສະບາຍດີ ສະບາຍດີ. ທາງບ່າວຫຼ້າ ມາຫຍັງເດ້ມື້ນີ້ເນາະ? ກະມາຢ້ຽມຢາມເພິ່ນນັ້ນແຫຼະ ວ່າໜ້ອຍ. ເອົາ ມາຢ້ຽມຢາມເພິ່ນເດີ ມາຢ້ຽມຢາມເພິ່ນ ພີ່ນ້ອງເອີຍ. ຫຼັງຈາກຂຶ້ນເຮືອນໃໝ່ ຄັກອີ່ຫຼີ ແຕ່ຊ່າງກໍຍັງທາສີບໍ່ແລ້ວເດ້ເນາະ. ຍັງ. ເພິ່ນຢຸດແລ້ວວ່າເນາະ ອັນນີ້ ເພາະວ່າມັນຕ້ອງ ເພິ່ນຊິທາສີລູກຕິ່ງອີ່ຫຍັງອີກເດ້ ເກັບງານລາຍລະອຽດ. ແມ່ນໆໆ. ນີ້ພີ່ນ້ອງເອີຍ ໃຫ້ນ້ອງນາ ດຽວກະທາງບ່າວຫຼ້າຊິລົງໄປຂ້າງລ່າງ ໃຫ້ບ່າວນ້ອຍຢູ່ຂ້າງບົນ. ເອົາ ໂອເຄກ່ອນພີ່ນ້ອງ ໄປເບິ່ງນ້ອງນາ. ໂອ້ ເພິ່ນຊ່ວຍເຂົ້າແລ້ວແຫຼະ. ຊ່ວຍແລ້ວລະບໍ່ເຂົ້າ? ໂດຍ. ຊິລ້າງຖ້ວຍບໍ່ບັດນີ້? ລ້າງແລ້ວ. ລ້າງແລ້ວ. ໂອ້ ແລ້ວກໍໄປຕັກນ້ຳບໍ່? ນ້ຳຍັງມີ ຍັງມີຢູ່. ຕັກ ຍັງກະຖັງໜຶ່ງ ຕັກແລ້ວແລ້ວເນາະ. ໂດຍ. ມື້ນີ້ກິນເຂົ້າກິນປາກັບຫຍັງມື້ນີ້? ບໍ່ໄດ້ກິນຫຍັງ. ກິນໜໍ່ໄມ້. ໂອ້ ໄປຫາໜໍ່ໄມ້ມາແກງ. ໂດຍ. ໂອ້ ດີເລີຍເນາະ. ອັນ ມື້ວານນີ້ກໍຄົນຫຼາຍໆເນາະ ມາຂຶ້ນເຮືອນເນາະ. ໂດຍ. ອັນ ນານາດີໃຈຢູ່ບໍ່ ເຫັນຄົນມາຂຶ້ນເຮືອນຫຼາຍ? ດີໃຈ. ດີໃຈຫຼາຍບໍ່? ດີໃຈຫຼາຍ. ມີເຮືອນມີຊານເປັນຂອງຕົວເອງເນາະ. ໂດຍ. ແລ້ວກະຊາວບ້ານກະຫຸ້ມຫໍ່ເນາະ. ໂດຍ. ຊາວບ້ານກະມາຊ່ອຍຫຼາຍໆ ພີ່ນ້ອງເອີຍ ວານນີ້ເຕັມທີ່ໄປເລີຍເນາະ. ແບບຈົນ ເວົ້າຫຍັງບໍ່ຖືກ ພີ່ນ້ອງເອີຍ. ເອົາ ຄົນຕັ້ງແກ້ມອີ່ຫຼີ ເຮືອນເຈົ້າເນາະ. ໂດຍ. ຄົນຕັ້ງບໍ່ໄດ້ເຊີນກໍມາຂຶ້ນເຮືອນຂຶ້ນຊານ ມາຊ່ອຍເພິ່ນ ພີ່ນ້ອງເອີຍ. ເອົາມຸ້ງໝອນເນາະ ເອົາມາຝາກ ແລ້ວກະເປັນເງິນແດ່ ພີ່ນ້ອງເອີຍ. ບາງຄົນກໍເອົາເປັດເອົາໄກ່ມາຊ່ອຍເນາະ. ໂດຍ. ໂອ້ ດີໃຈນຳເດີ. ໂດຍ. ວັນຫຍັງເນາະມື້ນີ້ ວັນທິດບໍ່? ວັນທິດ. ໂອ້ ຄິດວ່າຊິຖາມວ່າຄືບໍ່ໄປໂຮງຮຽນເນາະ ມັນເປັນວັນທິດເນາະ. ໂດຍ. ພີ່ນ້ອງເອີຍ ພີ່ນ້ອງເອີຍ ນີ້ແຫຼະ ບັນຍາກາດຮອບໆເຮືອນເພິ່ນ ພີ່ນ້ອງເອີຍເນາະ. ຖ້າເຈາະນ້ຳບາດານນີ້ ກໍຄືຊິເອົາແຖວນີ້ແຫຼະ ພີ່ນ້ອງເອີຍ ແຖວແຈຮົ້ວມັນນີ້ແຫຼະເນາະ. ເພາະວ່າ ອັນ ກໍຢາກເກາະ ອັນນ່າ ເຮືອນຄົວໃຫ້ເພິ່ນອອກມາທາງດ້ານນີ້ ພີ່ນ້ອງເອີຍເນາະ ຖ້າມີງົບປະມານ ອັນຕໍ່ໄປ ພີ່ນ້ອງເນາະ. ຄືຊ່າງເພິ່ນກໍຢາກໄດ້ 4 ລ້ານ ເພິ່ນວ່າໄມ້ ອັນເສົາເພິ່ນເບິດສາມເສົາ ແລ້ວກະເປັນໄມ້ເພິ່ນ ແລ້ວກະເປັນຄ່າແຮງເພິ່ນ ເພິ່ນວ່າເນາະ ເພິ່ນກໍເວົ້າກັບຫຼາມື້ນັ້ນ ເພິ່ນວ່າ 4 ລ້ານ ເພິ່ນວ່າຢາກໄດ້ ພີ່ນ້ອງເອີຍ ແຕ່ກະຍັງບໍ່ທັນມີງົບປະມານ ພີ່ນ້ອງເອີຍ ກະໃຫ້ເພິ່ນອົດເອົາກ່ອນເນາະ ແລ້ວເຮືອນ ແລ້ວກະຍັງອັນ ຫ້ອງນ້ຳ ກະຖ້າເພິ່ນມີກະຄົງຊິດີ ພີ່ນ້ອງເອີຍເນາະ ຖ້າບໍ່ໄດ້ກະຈັກຊິວ່າຈັ່ງໃດ ແລ້ວກະໃຫ້ເພິ່ນສູ້ໄປກ່ອນ ອົດເອົາກ່ອນເນາະ ພີ່ນ້ອງ ມັນແລ້ວແຕ່ບຸນວາສະໜາເພິ່ນເນາະ. ຊິຜ່າໝາກພ້າວບໍ່? ໝາກພ້າວເອົາມາເຮັດຂະໜົມຫວານນີ້ບໍ່? ມັນກໍມີນວນຢູ່ບໍ່? ມັນກໍມີນວນຢູ່ບໍ່? ມີເນາະ. ວ່າແຕ່ເຂົາເອົາມາເຮັດຫຍັງອັນນີ້ ໝາກພ້າວນີ້? ເຮັດຂະໜົມຕັດ. ເຮັດຂະໜົມຕັດ. ເອີ ເຂົ້າຕົ້ມຕັດຫັ້ນເນາະ. ພີ່ນ້ອງເອີຍ ເຮັດເຂົ້າຕົ້ມຕັດເພິ່ນວ່າ. ນີ້ແຫຼະ ໝາກພ້າວພີ່ນ້ອງ ເຮັດເຂົ້າຕົ້ມຕັດ. ເຂົາຕົ້ມແລ້ວກໍມາຕັດ ຕັດແລ້ວກໍໃສ່ນ້ຳຕານລົງໄປແມ່ນບໍ່? ຂູດໝາກພ້າວໃສ່ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ອາກາດກໍປ່ຽນແປງໄວອີ່ຫຼີເນາະພີ່ນ້ອງ. ມື້ວານນີ້ກໍຝົນຕົກຢູ່ ຄຶ້ມຟ້າຄຶ້ມຝົນ ພາຍຸ ບັດມາມື້ນີ້ພັດວ່າລົມວອຍໆ ພີ່ນ້ອງ ອາກາດແຫ້ງ ນີ້ພີ່ນ້ອງເອີຍ. ຮອບໆເຮືອນເພິ່ນພີ່ນ້ອງເອີຍເນາະ. ເນື້ອທີ່ເພິ່ນກະບໍ່ກວ້າງບໍ່ໃຫຍ່ ກະພໍດີຢູ່ພີ່ນ້ອງ ແຕ່ວ່າມັນກະ ຖ້າໄດ້ຫ້ອງນ້ຳກະເຮັດໃນຈຸດນີ້ ຫຼືວ່າຖັງນ້ຳບາດານທາງໃດກະໄດ້ພີ່ນ້ອງ ທາງຂ້າງເນາະ. ນີ້ພີ່ນ້ອງເອີຍ ບັນຍາກາດທົ່ງໄຮ່ທົ່ງນາ ເຂົາກໍກ່ຽວເຂົ້າໄປແລ້ວແຫຼະເຄິ່ງໜຶ່ງ ຍັງເຫຼືອໄຮ່ນີ້ພີ່ນ້ອງເອີຍ ເຂົ້າກຳລັງເຫຼືອງ ກຳລັງຊິສຸກຕໍ່ເນາະພີ່ນ້ອງເນາະ ຂອງແມ່ນ້ອງແນນນາເພິ່ນພີ່ນ້ອງເອີຍ. ບາງບ່ອນເພິ່ນກໍກ່ຽວແລ້ວແຫຼະພີ່ນ້ອງເອີຍ ບາງບ່ອນກໍບໍ່ທັນໄດ້ກ່ຽວຢູ່ພີ່ນ້ອງ ເພາະວ່າຊ່ວງນີ້ຝົນຕົກ ກ່ຽວແຂ່ງຝົນພີ່ນ້ອງເອີຍ. ຄ່ອນຂ້າງຈະລຳບາກແດ່ພີ່ນ້ອງເອີຍ ທາງຊາວໄຮ່ຊາວນາເພິ່ນ ມັນຊິເບິດຝົນກໍຍັງບໍ່ເບິດຢູ່ເນາະ. ແຕ່ວ່າມື້ນີ້ກໍແປກ ມີລົມໜາວ ອາກາດແຫ້ງເຂົ້າມາພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເນາະ ຄລິບນີ້ກໍມາອັບເດດ ຫຼັງຈາກເພິ່ນຂຶ້ນເຮືອນຂຶ້ນຊານ ແລ້ວກໍມາແຈ້ງຂ່າວດີພີ່ນ້ອງເອີຍເນາະ ທາງຄອບຄົວນ້ອງແນນນາເພິ່ນເນາະ. ກໍດີມົກດີໃຈນຳເພິ່ນທີ່ວ່າເຮັດເຮືອນແລ້ວຮຽບຮ້ອຍພີ່ນ້ອງເອີຍ ກໍໄດ້ຂຶ້ນເປັນທີ່ຮຽບຮ້ອຍເນາະ. ຊ່າງເພິ່ນກໍເຮັດງາມໆ ພີ່ນ້ອງເອີຍເນາະ. ເອົາ ໂອເຄ ບ່າວຫຼ້າກໍຊິໄດ້ອຳລາພາຈາກກ່ອນພີ່ນ້ອງ ໄປຝາກໄປພົບພໍ້ກັນຄລິບໃໝ່ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ບາຍບາຍພີ່ນ້ອງເອີຍ.